ສະບາຍດີທຸກຄົນເນາະ, ຄລິບນີ້ຈະມາເທຣດໃນງົບ 27 ຫຼຽນ ມາລອງເບິ່ງເນາະວ່າສູດນີ້ຈະສາມາດສ້າງກຳໄລໄດ້ບໍ່. ກໍຄືເຮົາຈະເທຣດຢູ່ແດງ ຂຽວຕາມຂຽວ ແດງຕາມແດງເນາະທຸກຄົນ. ມາເບິ່ງວ່າມັນຈະໄດ້ບໍ່. ຄືເຮົາຈະເນັ້ນການຄູນເງິນເນາະ ເນັ້ນການຄູນເງິນ. ມາເບິ່ງເນາະວ່າແທ່ງນີ້ມັນຊິເປັນຫຍັງ. ຖ້າວ່າປິດເປັນແທ່ງແດງ ເຮົາຈະຂາຍລົງ, ປິດແທ່ງຂຽວ ເຮົາຈະຊື້ຂຶ້ນທຸກຄົນເນາະ. ມາເບິ່ງຕອນວິນາທີສຸດທ້າຍຊິໝົດເນາະ. ເຮົາຊິລອງເບິ່ງວ່າສູດນີ້ຊິເວີກບໍ່ເນາະ. ເຮົາເອີ້ນວ່າເທຣດແບບບໍ່ວິເຄາະເນາະ, ກໍຄືຕາມແດງຕາມແດງ ຂຽວຕາມຂຽວ. ໂອເຄ ຂາຍນະ ຂາຍລົງໃນອໍເດີນີ້. ລຸ້ນກັນເນາະ ວ່າຈະປິດແດງໄດ້ບໍ່ທຸກຄົນ. ແດງຕາມແດງ ຂຽວຕາມຂຽວເນາະ ໂດຍທີ່ບໍ່ໄດ້ວິເຄາະເນາະ. ເຮົາຊິໃຊ້ສູດຄູນເງິນເນາະ ເບິ່ງ ໄປສອງແລ້ວກໍໄປສີ່ທຸກຄົນ, ບໍ່ວິນແລ້ວກໍໄປສີ່ເນາະ. ມາເບິ່ງອີກວ່າມັນຊິມີໄມ້ວິນບໍ່ເນາະ ໃນສູດແບບນີ້. ໂອເຄ ຂາຍອີກບາດໜຶ່ງເນາະ ຂາຍອີກບາດໜຶ່ງ. ເບິ່ງວ່າພອດຊິແຕກບໍ່ເນາະ, ມັນຕ້ອງມີໄມ້ໜຶ່ງຊະນະທຸກຄົນ. ໄປສີ່ບໍ່ວິນ ໄປແປດເນາະ. ຖ້າມັນບໍ່ວິນກໍ ໂອເຄ ເປັນຂຽວຢູ່ແລ້ວທຸກຄົນ. ເປັນແດງເນາະ ນະ, ຖ້າເປັນແດງເຮົາກໍຕາມຂາຍ, ຖ້າເປັນຂຽວເຮົາກໍຊື້ຂຶ້ນ. ໂອເຄ ເປັນຂຽວຊື້ຂຶ້ນທຸກຄົນ. ມັນຕ້ອງມີເນາະ ໄມ້ຊະນະ. ຂຽວຕາມຂຽວ ແດງຕາມແດງ. ລົງມາແດງອີກທຸກຄົນ. ຖືວ່າສູດນີ້ໜ້າຈະບໍ່ໄດ້ຜົນ ໜ້າຈະແຈບເນາະ. ອໍເດີສຸດທ້າຍ ອໍອິນເລີຍເນາະ. ສະຫຼັບເນາະ ມັນອອກສະຫຼັບ. ຂຽວຕາມຂຽວ ແດງຕາມແດງ. ໂອເຄ ຊື້ເນາະ ຂຽວຕາມຂຽວ. ມັນຕ້ອງວິນເນາະທຸກຄົນເນາະ. ມັນເທຣດທຸກໆອໍເດີນີ້ ມັນຕ້ອງວິນລະໄມ້ໜຶ່ງ. ເວີກສຸດເລີຍວິທີນີ້ເນາະ. ໂອເຄທຸກຄົນ ວິນໄປ. ສະນັ້ນເຮົາກໍກັບມາເດີນສອງຄືເກົ່າທຸກຄົນເນາະ. ຂຽວຕາມຂຽວ ແດງຕາມແດງ. ຊື້ເນາະ ອໍເດີນີ້ໜ້າຈະຈົບໃນແທ່ງຂຽວ. ຊື້ໄປເລີຍທຸກຄົນ ຊື້ໄປເລີຍ. ຂຽວຕາມຂຽວ ແດງຕາມແດງ ຂຶ້ນໄປໄດ້ບໍ່? ປິດແດງ ໄປສີ່ທຸກຄົນ. ໂອເຄ ຂາຍລົງເນາະ. ຈັ່ງໃດມັນກໍຈົບໃນແທ່ງແດງນະ ເພາະວ່າແທ່ງແດງລົງມາໃຫຍ່ລະ. ຂຽວຕາມຂຽວ ແດງຕາມແດງ. ລຸ້ນກັນເນາະ ເທຣດແບບນີ້ຊິມີກຳໄລບໍ່? ອ້າວ ລົງມາເສີຍທຸກຄົນ. ຕອນນີ້ເຮົາຍັງຢູ່ທຶນຢູ່ເນາະ ເກືອບລ່ວງ ແຕ່ກໍກັບມາໄດ້. ມາເບິ່ງວ່າແທ່ງນີ້ຊິປິດຫຍັງທຸກຄົນເນາະ. ຖ້າປິດແທ່ງຂຽວເຮົາຈະຊື້ ຖ້າປິດແດງເຮົາຈະຂາຍ. ໂອເຄ ໜ້າຈະປິດຂຽວແລ້ວທຸກຄົນ ຊື້ຂຶ້ນເນາະ. ມາລຸ້ນວ່າຂຶ້ນຂຽວໄດ້ບໍ່? ເທັກນິກຂຽວຕາມຂຽວ ແດງຕາມແດງເນາະ. ເອົາງາມທຸກຄົນ ງາມໆ. ໂອເຄ ໃນເມື່ອວິນໄປສອງຄືເກົ່າເນາະ. ໂອເຄ ແທ່ງນີ້ໜ້າຈະຈົບໃນແທ່ງຂຽວທຸກຄົນ ຊື້ເນາະ. ຂຽວຕາມຂຽວ ແດງຕາມແດງ. ລຸ້ນກັນເນາະ ວ່າຊິວິນບໍ່ສົດນະ. ໂອເຄ ກັບມາເດີນສອງຄືເກົ່າເນາະ. ຂຽວຕາມຂຽວ ແດງຕາມແດງ. ໂອເຄ ຊື້ຂຶ້ນເນາະ ຊື້ຂຶ້ນ. ມັນຍັງເປັນແທ່ງຂຽວ ເຮົາກໍຊື້ຂຶ້ນທຸກຄົນເນາະ. ເທັກນິກມັນບໍ່ໄດ້ຍາກເນາະ ເທັກນິກຕົວນີ້. ແຕ່ບັນຫາມັນຊິວິນບໍ່ ຕົວນັ້ນກໍຄືບັນຫາໜຶ່ງນະ. ແລ້ວໂອກາດທີ່ເຮົາຈະສວນເທຣດນີ້ມີໜ້ອຍສຸດເນາະ ເພາະວ່າເຮົາຕາມເດ້ ເຮົາເທຣດອໍເດີຕາມ ຂຽວຕາມຂຽວ ແດງຕາມແດງ ເຮົາຈະບໍ່ມີຄຳວ່າສວນເນາະ. ໂອເຄ ວິນໄປ. ແລ້ວເມື່ອວິນເຮົາກໍເດີນສະເໝີທຸກຄົນ. ເຮົາໃຊ້ສູດຄູນເງິນເອົາເນາະ. ຖ້າເປັນແດງເຮົາກໍຂາຍລົງຊີ້ນະ. ເບິ່ງວ່າແທ່ງນີ້ຊິຈົບໃນແທ່ງແດງບໍ່? ໂອເຄ ຈົບໃນແທ່ງແດງ ຂາຍລົງມາເນາະ ຂາຍລົງມາ. ລຸ້ນວ່າລົງໄດ້ບໍ່? ກັບມາເດີນສອງຄືເກົ່າ. ແດງຕາມແດງ ຂຽວຕາມຂຽວທຸກຄົນເນາະ. ເບິ່ງວ່າແທ່ງນີ້ຈະຈົບໃນແທ່ງຂຽວບໍ່? ໜ້າຈະຈົບໃນແທ່ງຂຽວເນາະ. ໂອເຄ ຊື້ຂຶ້ນທຸກຄົນ. ເຄ ວິນໄປ. ກັບມາເດີນສະເໝີຄືເກົ່າເນາະ ຖືວ່າວິນ ວິນຂຽວເລີຍນະທຸກຄົນເນາະ. ວິນຫຼາຍໄມ້ຕິດເລີຍແຕ່ພີ້ມາ. ໂອເຄ ຂາຍເນາະ. ຂາຍລົງໄມ້ນີ້ ເນື່ອງຈາກວ່າມັນເປັນແທ່ງແດງເນາະ. ແຕ່ວ່າໄມ້ນີ້ເນາະ ເວົ້າແບບຄ່ອຍໆ ລືມປັບເງິນທຸກຄົນ ລືມປັບເງິນເນາະ ເບິ່ງວ່າຊິວິນບໍ່. ລຽບຮ້ອຍ. ກັບມາເດີນສອງຄືເກົ່າ. ຖ້າເປັນຂຽວເຮົາຈະຕາມຂຽວ ຖ້າເປັນແດງເຮົາຈະຕາມແດງ. ຊື້ທຸກຄົນ ຊື້. ເຮົາຄິດວ່າມັນຈະເປັນແທ່ງຂຽວແທ່ງນີ້ ແຕ່ມັນເປັນແທ່ງແດງ ເຮົາຊື້ໄປແລ້ວເນາະ. ຂຶ້ນໄດ້ບໍ່? ເຂົ້າທາງອີກແລ້ວ. ໂອເຄ ວິນໄປ. ໄປສອງຄືເກົ່າທຸກຄົນ. ໂອເຄ ຂາຍລົງມາເນາະ ຂາຍລົງ. ລຽບຮ້ອຍທຸກຄົນ ລຽບຮ້ອຍ. ໂອເຄນະ ສຳລັບຄລິບນີ້ຢຸດເນາະທຸກຄົນ ກະຄືວິນເນາະ ຂຽວກະຈີທຸກຄົນ ຈະພີໄປເນາະ. ສຳລັບຄລິບນີ້ຢຸດເນາະ. ຄົນໃດທີ່ມັກໃນການລົງທຶນເນາະ ແຕ່ຢ້ຳວ່າການລົງທຶນມີຄວາມສ່ຽງເນາະ ຖ້າວ່າມັກຮັກ ກໍສາມາດທັກຫາໄດ້ທຸກຄົນເນາະ. ການເທຣດມັນມີໄດ້ມີເສຍ ແຕ່ວ່າມື້ນີ້ເຮົາວິເຄາະແດງຕາມແດງ ຂຽວຕາມຂຽວ ກໍຖືວ່າວິນເກືອບທຸກອອເດີເນາະ. ສຳລັບຄລິບນີ້ຢຸດ ບາຍບາຍ.